ຢູ່ນຳ ຫຼັງຍັງຂໍປອງດອງໝາຍໝັ້ນ ມີສາຍພົວພັນທີ່ແໜ້ນແຟ້ນ ເປັນມູນເຊື້ອທີ່ໃກ້ຊິດສະໜິດສະໜົມ. ປີ 1954 ການຕໍ່ສູ້ຕ້ານລາວລົບຝຣັ່ງຂອງປະຊາຊົນຫວຽດນາມໄດ້ຮັບໄຊຊະນະ, ເຊິ່ງເມືອງສາຍແກ້ວໄດ້ຮັບການລົງນາມ. ອາເມລິກາເປັນໜຶ່ງໃນປະເທດທີ່ເຂົ້າຮ່ວມກອງປະຊຸມ ແຕ່ໄດ້ປະຕິເສດວ່າ ແລະ ບໍ່ຖືກສັນຍາເຊີເນວຜູກມັດ. ຈາກນັ້ນ ອາເມລິກາໄດ້ແຊກແຊງການທະຫານເຂົ້າບັນດາປະເທດອິນໂດຈີນ. ປີ 1955 ຈັກກະພັດອາເມລິກາໄດ້ສ້າງຕັ້ງກອງກຳລັງພິເສດຢູ່ລາວ ເພື່ອຊຸກຍູ້ດ້ານການທະຫານໃຫ້ແກ່ກອງທັບລາຊະອານາຈັກລາວ. ຢູ່ພາກໃຕ້ຫວຽດນາມ, ຈັກກະພັດອາເມລິກາໄດ້ສ້າງອຳນາດການປົກຄອງທີ່ເປັນລູກໜຶ່ງຕີນມື ໂງ່ດິນອຽມຂຶ້ນ ເພື່ອຫວັງແບ່ງແຍກຫວຽດນາມແບບຍາວນານ. ຕໍ່ໜ້າສະພາບການດັ່ງກ່າວ, ຄວາມຮຽກຮ້ອງຕ້ອງການໂຄງການປະຕິວັດຫວຽດນາມ, ວັນທີ 19 ພຶດສະພາ ປີ 1959 ກອງຂົນສົ່ງ 559 ໄດ້ຮັບການສ້າງຕັ້ງຂຶ້ນ ແນໃສ່ຊ່ວຍໜູນທາງດ້ານກຳລັງພົນ ແລະ ອາວຸດໃຫ້ແກ່ສະໜາມຮົບຢູ່ພາກໃຕ້ຫວຽດນາມ. ຢູ່ດິນແດນຫວຽດນາມ, ເສັ້ນທາງລົດຍົນຂົນສົ່ງແບບຫ້າທຳອິດໄດ້ສ້າງຂຶ້ນ ນັບແຕ່ແກ່ຫໍ ເມືອງບິງດິງ ແຂວງກວາງຈີ ເຂົ້າພາກໃຕ້ຫວຽດນາມ. ຕົ້ນປີ 1960 ທະຫານອາເມລິກາ ແລະ ທະຫານຈີນຊັ້ນບອນ ໄດ້ເປີດການບຸກໂຈມຕີເຂົ້າທາງທິດຕາເວັນຕົກຂອງແຂວງກວາງຈີ ເພື່ອຕັດຂາດເສັ້ນທາງລົດຍົນຂົນສົ່ງການທະຫານລະຫວ່າງພາກເໜືອຫາພາກໃຕ້. ຕົ້ນປີ 1961 ທະຫານອາສາສະໝັກຫວຽດນາມ ສົມທົບກັບກອງທັບປະເທດລາວ ບຸກໂຈມຕີສັດຕູ ເພື່ອປົດປ່ອຍເຂດປົດປ່ອຍຢູ່ພາກກາງ ແລະ ພາກໃຕ້ຂອງລາວ. ເສັ້ນທາງລົດຍົນຂົນສົ່ງແບບໜາຢູ່ດິນແດນປະເທດລາວ ເພື່ອຕ້ານຈັກກະພັດອາເມລິກາຜູ້ຮຸກຮານ, ທາງແຮງງານຫວຽດນາມໄດ້ປຶກສາຫາລືເຫັນດີເປັນເອກະພາບກັບພັກປະຊາຊົນລາວ, ເປີດເສັ້ນທາງລົດຍົນຂົນສົ່ງສາຍຫຼວງຢູ່ດິນແດນລາວ ເພື່ອເສີມກຳລັງໃຫ້ແກ່ສະໜາມຮົບຈາກປະເທດອິນໂດຈີນ. ວັນທີ 14 ມິຖຸນາ ປີ 1961 ເສັ້ນທາງຕິດຕໍ່ລົດຍົນຂົນສົ່ງແບບໜາທຳອິດຢູ່ດິນແດນປະເທດລາວ ໄດ້ຮັບການສ້າງຕັ້ງຂຶ້ນ ເລີ່ມແຕ່ທາງທິດຕາເວັນຕົກແຂວງກວາງບິງ ຫວຽດນາມ ໄປຮອດລະຫາດແຂວງສະຫວັນນະເຂດ. ປີ 1963 ເສັ້ນທາງໄດ້ເປີດກວ້າງລົງໄປຮອດຊາຍແດນອິນໂດຈີນ ເພື່ອນຳເອົາເຄື່ອງຂອງເຂົ້າໄປບັນດາແຂວງໄທເໜືອຫວຽດນາມ. ແຕ່ປີ 1961 ເຖິງປີ 1964 ເສັ້ນທາງລົດຍົນແບບໜາຢູ່ດິນແດນປະເທດລາວ ໄດ້ຂົນສົ່ງອາວຸດໄດ້ຈຳນວນ 4,000 ກວ່າໂຕນ, ສະບຽງອາຫານຫຼາຍສິບໂຕນ ແລະ ນຳສົ່ງພະນັກງານນັກຮົບເຂົ້າອອກສະໜາມຮົບໄດ້ 31,000 ກວ່າຄົນ. ເສັ້ນທາງລົດຍົນຂົນສົ່ງທາງລົດ. ປີ 1965 ຄວາມຕ້ອງການຂົນສົ່ງອາວຸດເຄື່ອງຂອງເຂົ້າໄປຍັງສະໜາມຮົບຕ່າງໆ ນັບມື້ນັບເພີ່ມຂຶ້ນ. ການລຳລຽງຂົນສົ່ງດ້ວຍລົດຖີບໄດ້ປ່ຽນແທນດ້ວຍລົດໃຫຍ່ຢ່າງໄວວາ ເພື່ອຂົນສົ່ງເຄື່ອງຂອງຈາກຫວຽດນາມໄປຍັງບັນດາແຂວງພາກກາງຂອງລາວ. ທາງ 1969 ທາງເລກ 18 ໄດ້ເລີ່ມກໍ່ສ້າງຈາກຕົ້ນສາຍທາງເລກທີ 10 ຢູ່ຫວຽດນາມ ໄປຫາເມືອງເຊໂປນ ແຂວງສະຫວັນນະເຂດຂອງລາວ. ທາງເລກ 16 ເລີ່ມແຕ່ແທກບານ ແຂວງກວາງບິນຂອງຫວຽດນາມ ໄປຮອດບ້ານດົງ ແຂວງສະຫວັນນະເຂດຂອງລາວ. ທາງເລກ 9 ເຊື່ອມຕໍ່ແຂວງກວາງຈິງ ແລະ ແຂວງສະຫວັນນະເຂດ ນີ້ແມ່ນເສັ້ນທາງສາຍຫຼວງທີ່ສຳຄັນເຊື່ອມຕໍ່ກັບບັນດາເສັ້ນທາງສາຍຕ່າງ ທາງເດັ່ນທີ່ມີສາຍຍຸດທະສາດການທະຫານຄື ສາຍນາວີ ສັງບິນ ອູ ເຮືອບິນ. ເສັ້ນທາງສາຍຕັ້ງ ປີ 1961 ທາງເລກ 129 ເປັນເສັ້ນທາງສາຍຕັ້ງເສັ້ນທຳອິດທີ່ລຳລຽງຂົນສົ່ງດ້ວຍລົດ ເຊື່ອມຕໍ່ເສັ້ນທາງເລກ 12 ແລະ ທາງເລກ 9. ປີ 1971 ທາງເລກ 129 ໄດ້ທະລຸໄປຮອດປາກຊ່ອງ ເປັນ